ເປັນການເດີນທາງທີ່ທ້າທາຍທີ່ສຸດອີກເສັ້ນໜຶ່ງຂອງປາດຳດິນໃນຕອນນີ້ເດ້ ເພາະວ່າເຮົາບໍ່ຮູ້ເລີຍແຖວນີ້ ຄືບໍ່ເຄີຍມາຈັກເທື່ອເລີຍ. ໃຈຫາຍຢູ່ຕອນນີ້ນະ ແຕ່ກໍໂອເຄເນາະ ປາດຳດິນຄິດວ່າຖ້າມີເສັ້ນທາງໄປກໍຕ້ອງມີບ້ານຄົນ ຕ້ອງມີຄົນທ່ຽວໄປທ່ຽວມາ. ໂທ້ ສວຍງາມແບບນີ້ເລີຍ. ໂອ້ ບ້ານ ກໍມີດັງໄຟຝິງ. ເບື້ອງຟາກພຸ້ນນັ້ນຈະເປັນສາຍນ້ຳເຊືອງ ແລ້ວກໍເບື້ອງຟາກນີ້ຫັ້ນຈະເປັນສາຍນ້ຳແຊງເນາະ ກໍຈະເປັນສອງສາຍນ້ຳທີ່ຄູ່ຂະໜານກັນໄປ. ສະບາຍດີທຸກຄົນຕອນເຊົ້າໆເນາະ ຕອນນີ້ເປັນເວລາ 5 ໂມງ 55 ນາທີໃນຕອນເຊົ້າທີ່ເມືອງປາກແຊງ ແຂວງຫຼວງພະບາງ. ໃນຂະນະນີ້ຫັ້ນ ປາດຳດິນກຳລັງຈະເດີນທາງອອກຈາກເມືອງປາກແຊງ ແຂວງຫຼວງພະບາງເນາະ ກໍຕອນນີ້ຂີ່ລົດອອກຈາກແຖວໆໃຈກາງຕົວເມືອງອອກມາໄດ້ປະມານ 10 ນາທີເນາະ ມາຮອດບ່ອນນີ້ຫັ້ນຈະມີເປັນທາງແຍກ. ມື້ກີ້ນີ້ເຮືອນພັກທີ່ປາດຳດິນພັກ ເຂົາເຈົ້າບອກວ່າພໍມາຮອດບ່ອນແຍກແລ້ວໃຫ້ຂຶ້ນທາງພູວ່າຊັ້ນ. ກໍຈະເປັນເສັ້ນທາງທີ່ມາແຍກຢູ່ແຖວໆຂົວປາກເຊືອງ ແລະ ຖ້າຫຼາຍຄົນເບິ່ງຄລິບວິດີໂອທີ່ຜ່ານມາກໍຈະຮູ້ເນາະ. ເຂົ້າມານີ້ກໍມາຮອດທີ່ເມືອງປາກແຊງນີ້ປະມານ 80 ຫຼັກເນາະ ແລ້ວກໍຈາກທີ່ເມືອງປາກແຊງນີ້ ເຮົາສາມາດເດີນທາງໂດຍໃຊ້ເສັ້ນທາງແບບນີ້ ຈະໄປຫາເສັ້ນທາງໝາຍເລກ 14 ເນາະ ຊຶ່ງເປັນເສັ້ນທາງທີ່ຕັດຈາກປາກມອງ ເມືອງນ້ຳບາກ ແຂວງຫຼວງພະບາງ ຜ່ານໜອງຂຽວ ຫຼືວ່າຜ່ານເມືອງງອຍ ຂຶ້ນມາທີ່ເມືອງວຽງຄຳ ແລ້ວກໍຂຶ້ນໄປທາງເມືອງຮ້ຽມເນາະ ຂອງແຂວງຫົວພັນ. ແຕ່ວ່າປາດຳດິນຫັ້ນບໍ່ໄດ້ໄປທາງຫັ້ນເນາະ ກໍເລີຍວ່າຈະມາໃຊ້ເສັ້ນທາງເສັ້ນນີ້ລອງມາເບິ່ງເນາະ ບໍ່ເຄີຍມາຈັກເທື່ອ. ກໍຄືເປັນເສັ້ນທາງຕັດມາຈາກທາງນີ້ເລີຍ ໂດຍບໍ່ຕ້ອງໄປຜ່ານເມືອງນ້ຳບາກ ແລ້ວກໍເມືອງງອຍຂອງແຂວງຫຼວງພະບາງເນາະ. ເຮົາຈະມາຜ່ານແຕ່ເມືອງປາກແຊງ ແລ້ວກໍອອກໄປທີ່ເມືອງວຽງຄຳ ແລ້ວກໍອອກໄປທີ່ເມືອງຮ້ຽມເລີຍເນາະ. ກໍຈາກທີ່ເມືອງປາກແຊງນີ້ເນາະ ຈາກຕົວເມືອງປາກແຊງນີ້ອອກໄປຫາເສັ້ນທາງ ຫຼືວ່າເຂົາເຈົ້າເອີ້ນວ່າສາມຊຸມເນາະ ເສັ້ນທາງໝາຍເລກ 14 ນະ ທີ່ຈະຂຶ້ນໄປທາງເມືອງຮ້ຽມຫັ້ນນະ 59 ຫຼັກເນາະ ຈາກເມືອງປາກແຊງໄປຫາບ່ອນສາມແຍກເສັ້ນທາງໝາຍເລກ 14 ຫັ້ນນະ 59 ຫຼັກ. ແລ້ວຈາກບ່ອນສາມແຍກຫັ້ນ ຂຶ້ນໄປຫາເມືອງຮ້ຽມຫັ້ນອີກປະມານ 90 ຫຼັກ ຫຼືວ່າ 100 ຫຼັກນີ້ແຫຼະທຸກຄົນ. ລວມການເດີນທາງໃນມື້ນີ້ຂອງປາດຳດິນກໍຈະປະມານ 150 ຫຼັກ ປະມານຫັ້ນນະ ປະມານ 150 ຫຼັກ. ແຕ່ວ່າເສັ້ນທາງອອກຈາກເມືອງປາກແຊງນີ້ ອອກໄປຈຸດສາມສຸມທີ່ວ່ານີ້ເນາະ ອອກໄປຫາເສັ້ນທາງໝາຍເລກ 14 ນີ້ນະ ປາດຳດິນເບິ່ງແລ້ວ ໃນ Google Map ມັນບອກວ່າໃຊ້ເວລາ 2 ຊົ່ວໂມງກວ່າ ແຕ່ທາງເຮືອນພັກບອກວ່າໃຊ້ເວລາປະມານ 3 ຊົ່ວໂມງ. ເນື່ອງຈາກວ່າຈະເປັນທາງລັກສະນະແບບນີ້ເນາະ ກໍເປັນທາງດິນແດງ ແລ້ວກໍໜ້າຈະມີຂຸມມີຫຍັງແດ່ເນາະ ເພິ່ນບໍ່ຄ່ອຍໄດ້ເຮັດທາງເທື່ອ ຫຼືຈັ່ງໃດ. ຄົນເຂົາເຈົ້າກໍທ່ຽວຢູ່ເນາະ ແຕ່ວ່າຈັ່ງໃດເນາະ ເຮົານີ້ ລົດເຮົາ. ຕອນນີ້ເປັນເວລາ 6 ໂມງ 10 ນາທີ ກໍດຽວເຮົາຈະຄ່ອຍໆເມືອເອົາເນາະ ກໍອາດຈະໃຊ້ເວລາພຸ້ນແຫຼະ 3 ຊົ່ວໂມງເທົ່າໃດກໍວ່າກັນໄປ. ຕອນນີ້ຍັງບໍ່ທັນໄດ້ກິນເຂົ້າ ແລ້ວກໍບໍ່ມີເຂົ້າມານຳ ແຕ່ວ່າປາດຳດິນມີອາຫານແຫ້ງອີ່ຫຍັງຕິດລົດມານຳ. ນີ້ກໍບໍ່ມີສັນຍານ ນີ້ກໍຂຶ້ນຕົວ E ນີ້ ຫາກໍອອກຈາກຕົວເມືອງອອກມາໄດ້ 10 ນາທີນີ້ ບໍ່ມີສັນຍານລະ. ຕອນນີ້ປາດຳດິນບໍ່ແນ່ໃຈວ່າຈະໄປລອດຫຼືບໍ່ນະທຸກຄົນ ເພາະວ່າທາງມັນບໍ່ແມ່ນທາງແບບເຂົາເຈົ້າແບບປູດິນແດງຫັ້ນນະ ມັນເປັນທາງທີ່ແບບ ຈະວ່າຈັ່ງໃດອະ ໂອ້ຍ ຝົນຄົມນີ້ກະໄດ້ຢູ່ບໍ່ນີ້ ໂອ້ ຟຣີ ລົງໄປເບິ່ງກໍໄດ້ ເປັນຫຍັງຄືໄປບໍ່ໄດ້. ຕອນນີ້ກຳລັງຂຶ້ນພູ ແລ້ວກໍມີໝອກເຕັມໄປໝົດເລີຍ. ໃສ່ເລກ 1 ມາຕອນນີ້ ຖ້າແບບນີ້ກໍ 3-4 ຊົ່ວໂມງແນ່ນອນເນາະ 59 ຫຼັກນີ້. ບໍ່ແນ່ໃຈວ່າໄປແລ້ວຈະມີບ້ານໄປນຳບໍ່? ມີໝາໂຕດຳໂຕໜຶ່ງເດ້ ນຳທາງພາດາບິນໄປຕອນນີ້ ນຳທາງໄປເລື້ອຍໆ. ຄົງບໍ່ມີຜູ້ໃດ ຫຼືວ່ານ້ອຍຄົນນະ ທີ່ຈະກ້າມາແບບພາດາບິນແບບນີ້ເນາະ. ເຖິງບໍ່ເຄີຍມານະ ບໍ່ເຄີຍມາແລ້ວເຮົາຢາກຮູ້ຢາກເຫັນຢາກມາຊີ້ນະເນາະ. ຄັນເຄີຍມາແລ້ວກໍບໍ່ມາຊີ້ນະ. ພາດາບິນກໍເປັນຄົນໜຶ່ງທີ່ແບບວ່າແບບນີ້ເນາະ ບໍ່ຄ່ອຍມັກສຶກສາໄປກ່ອນປານໃດ ສ່ວນຫຼາຍມັກແບບໄປລຸຍເອົາດາບໜ້າເລີຍຊີ້ນະ. ມັນມັນດີ ແລ້ວກໍມັນຮູ້ສຶກຕື່ນເຕັ້ນດີຊີ້ນະ. ຖ້າເຮົາສຶກສາມາກ່ອນວ່າມັນເປັນຈັ່ງໃດ ເປັນຈັ່ງໃດ ແລ້ວໄປແລ້ວມັນບໍ່ຄ່ອຍຕື່ນເຕັ້ນຫັ້ນນະ. ແຕ່ເຮົາກໍຈະສຶກສາ ພໍຈະສຶກສາຢູ່ເລັກໆນ້ອຍໆວ່າ ເສັ້ນທາງຕົງນີ້ໄປຈັ່ງໃດ ຮອດຢູ່ໃສເນາະ ອີ່ຫຍັງປະມານນັ້ນ. ມືດໄປໝົດເລີຍ ຕອນນີ້ໝອກ ບໍ່ເຫັນຫຍັງ. ອອກມາໄດ້ 30 ນາທີແລ້ວນະ ອອກຈາກເມືອງມາ ໝາດຳໂຕນີ້ກໍຍັງນຳທາງໄປຢູ່. ເຫັນບໍ່ ທຸກຄົນເຫັນໝາດຳໂຕນີ້ບໍ່? ເຫັນໄໝ? ແປກເລີຍ ແມ່ນແລ່ນໄປແບບນີ້ເລີຍ. ບໍ່ແນ່ໃຈວ່າມັນຢ້ານລົດເຮົາ ແລ້ວມັນກໍເລີຍວ່າໄປເລື້ອຍໆ ຫຼືຈັ່ງໃດ. ບໍ່ໜ້ານະເນາະ ຄັນມັນຢ້ານ ມັນບໍ່ຢາກໄປ ມັນກໍຕ້ອງແບບເຂົ້າປ່າ ຫຼືວ່າເຂົ້າຕາມທາງຮ່ອມ ທາງຫຍັງ ທາງເຂົາເຈົ້າໄປຫຍັງປະມານນີ້ນະ. ແຕ່ອັນນີ້ບໍ່ເຂົ້າເດ້ ແລ່ນໄປແບບນີ້ເລື້ອຍໆ. ບາງຄັ້ງມັນກໍແລ່ນໄປໄກເຮົາເດ້ ຈົນບໍ່ເຫັນ. ແຕ່ມາວັນນີ້ປາດາບິນເນາະ ໄປໃສລະ? ດຽວລອງລົງໄປເບິ່ງໝາເດີ ມັນເປັນຫຍັງ. ມັນວ່າຢ້ານເຮົາ. ໂອ້ ຕອນນີ້ມີສັນຍານເດ້ ຕອນນີ້ມີສັນຍານຂຶ້ນ 4G ນຳ. ໂອ້ຍ ໂອ້ໂຫ ຂຸມແຕ່ລະຂຸມ. ເມື່ອກີ້ນີ້ຄິດວ່າມັນຊິກັບແລ້ວ. 30 ນາທີພໍດີ ອອກຈາກຕົວເມືອງມາຊັ້ນ. ມາແລ້ວກໍຢຸດ ມາຢຸດໄດ້ຕອນນີ້ ມານີ້ ດຽວພາເບິ່ງທາງນອກ. ໃນລົດເຮົາຕິດຟິມເນາະ ກໍເລີຍແບບເບິ່ງຄືມືດໆ. ອັນນີ້ເຮົາຂຶ້ນພູມາ ຂຶ້ນພູມາ ໜ້າຈະຂຶ້ນໄປຮອດຈອມພູນີ້ ແບບມີໝອກໄຫຼຈັ່ງຊີ້ເລີຍ. ແລ້ວທາງລຸ່ມນີ້ກໍຄືແບບເປັນໝອກແບບບໍ່ເຫັນອີ່ຫຍັງເລີຍ ເຫັນໄໝ? ນີ້ຄືໝອກແບບ ໝອກແບບໜາຫັ້ນນະ ບໍ່ເຫັນອີ່ຫຍັງເລີຍ. ກໍພໍຂຶ້ນພູມາເມື່ອກີ້ນີ້ຕົກໃຈໝົດເນາະ ບ່ອນຂຶ້ນພູຫັ້ນມາແບບທາງແບບເປັນຂຸມແບບ ໂອ້ໂຫ ແບບອັນນັ້ນຫັ້ນນະ ແຕ່ພໍມາຂຶ້ນມາເທິງນີ້ກໍເປັນລັກສະນະແບບນີ້ ກໍຖືວ່າໂອເຄ ອຸ່ນໃຈຂຶ້ນມາໜ້ອຍໜຶ່ງ ພໍໃສ່ເລກ 2 ໄປໄດ້ຊີ້ນະ. ແຖວລຸ່ມຫັ້ນໃສ່ເລກ 2 ບໍ່ໄດ້ເລີຍ ເພາະວ່າມັນຈະຕົກຂຸມຕົກຫຍັງລັກສະນະແບບນີ້ນະ. ເດ້ ໝອກກຳລັງໄຫຼຂຶ້ນມາໃນຕອນນີ້ ມືດຂຶ້ນມາອີກລະ. ເປັນການເດີນທາງທີ່ທ້າທາຍທີ່ສຸດອີກເສັ້ນໜຶ່ງຂອງປາດຳດິນໃນຕອນນີ້ເດ້ ເພາະວ່າເຮົາບໍ່ຮູ້ເລີຍ ແຖວນີ້ຄືບໍ່ເຄີຍມາຈັກເທື່ອເລີຍ ກໍບໍ່ແນ່ໃຈວ່າຈະມີບ້ານບໍ່. ເມື່ອກີ້ນີ້ລືມຖາມເຂົາເຈົ້າຢູ່ເຮືອນພັກວ່າໄປແລ້ວມີບ້ານຄົນບໍ່ ມີຫຍັງບໍ່ຊີ້ນະເນາະ ຫຼືວ່າໄປແລ້ວມີບ້ານບ່ອນທີ່ຈະຮອດເສັ້ນທາງໝາຍເລກ 14 ເລີຍ ຫຼືຈັ່ງໃດ. ກໍໃຈຫາຍຢູ່ຕອນນີ້ນະ ແຕ່ກໍໂອເຄເນາະ ປາດຳດິນຄິດວ່າຖ້າມີເສັ້ນທາງໄປກໍຕ້ອງມີບ້ານຄົນ ຕ້ອງມີຄົນທ່ຽວໄປທ່ຽວມາແນ່ນອນ. ໄຕ່ຂຶ້ນພູມາເລື້ອຍໆ ທຸກຄົນ ຕອນນີ້ເຮົາຈະຢູ່ເໜືອໝອກເນາະ. ໂອ້ ເຫັນທະເລໝອກ ດຽວຂໍເບິ່ງທະເລໝອກກັນເດີ. ໂອ້ ວ້າວ ວ້າວ ຄຸ້ມແລ້ວ ຄຸ້ມແລ້ວໃນການມານີ້ ເຫັນໄໝ? ໂອ້ ງາມ ງາມ ງາມ. ຄຸ້ມແລ້ວເດ້ນີ້ ໃນການມານີ້. ໂອ້ ໄຫຼໄປຢ່າງໄວເລີຍນະ ເມື່ອກີ້ນີ້ຍັງເຕັມຢູ່ນີ້ເລີຍ. ເດ້ ທຸກຄົນ. ຮູ້ສຶກໂລ່ງລະ ຮູ້ສຶກໂລ່ງໃຈລະ ຕອນນີ້ອຸ່ນໃຈຂຶ້ນມາລະ. ນີ້ເຮົາຂຶ້ນມານີ້ເມື່ອກີ້ນີ້. ເປັນທະເລໝອກແບບນີ້. ວ່າຈະອອກລົດໄປແລ້ວເນາະ ແຕ່ວ່າໝອກຫັ້ນເລີ່ມແບບວ່າດັນລົງນະ ແລ້ວກໍເຫັນເປັນທະເລໝອກນະ. ຢາກເຫັນເຂົ້າໄປເຫັນທາງນີ້ ດຽວຈະລອງເຂົ້າໄປເຫັນມີທາງເຂົ້າໄປທາງນີ້ເນາະ. ດຽວເຮົາຈະລອງເຂົ້າໄປເບິ່ງ ອາດຈະເຫັນວິວທາງນີ້ງາມ. ໂອ້ ມີຮົ້ວມີຫຍັງ ໜ້າຈະເປັນປະຕູເຂົ້າໄປສວນທີ່ໄຮ່ເຂົາເຈົ້າ. ຈອດລົດປະຢູ່ທາງ. ໂອ້ ໂອ້ ປະໂທ ສວຍງາມແບບນີ້ເລີຍ. ເບິ່ງແມ ໂອ້ ຄຸ້ມແລ້ວ ຄຸ້ມແລ້ວໃນການເດີນທາງມາເສັ້ນທາງເສັ້ນນີ້ ທຸກຄົນເອີຍ. ວ້າວ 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 ບໍ່ມີໂອກາດໄດ້ມາເຫັນງ່າຍໆເດີ ແບບນີ້ນະເນາະ. ວ່າຈັ່ງຊີ້ແຫຼະທຸກຄົນ ຢ່າລືມຕິດຕາມຊ່ອງປະດັບດິນ ແລ້ວກໍຕິດຕາມວິດີໂອຂອງປະດັບດິນໄປເລື້ອຍໆເນາະ ເພາະວ່າຫຼາຍຄົນຈະໄດ້ເຫັນຄວາມແປກໃໝ່ຂອງປະເທດລາວເຮົາ ສະຖານທີ່ທີ່ຫຼາຍໆຄົນບໍ່ເຄີຍເຫັນເນາະທຸກຄົນ. ເຊື່ອວ່າສະຖານທີ່ແຫ່ງນີ້ນີ້ ກໍມີຫຼາຍຄົນບໍ່ມີໂອກາດໄດ້ມາ ຫຼາຍຄົນບໍ່ມີໂອກາດໄດ້ມາເຫັນແບບນີ້ເນາະ. ນີ້ ແຕ່ປະດັບດິນຈະມາຖ່າຍໃຫ້ທຸກຄົນໄດ້ເບິ່ງໄດ້ເຫັນກັນ ຄວາມສວຍງາມຂອງປະເທດລາວເຮົາເນາະ ສວຍງາມແບບນີ້ເລີຍ. ນີ້ ໂອ້ ເບິ່ງທາງພຸ້ນກໍງາມ ນີ້ ງາມໄປໝົດເລີຍນີ້. ຖືວ່າສາມາດມາເຮັດເປັນຈຸດຊົມທະເລໝອກໄດ້ເລີຍນະ ຢູ່ນີ້. ວ້າວ ສວຍງາມແບບນີ້ເລີຍເນາະ. ໝອກໄຫຼມາຢ່າງໄວເລີຍທຸກຄົນ. ເມື່ອກີ້ນີ້ຍັງເປັນທະເລໝອກຢູ່ ຕອນນີ້ບໍ່ເປັນທະເລໝອກແລ້ວ ເປັນແບບນີ້ລະ. ດຽວຈັກໜ່ອຍກໍໜ້າຈະເປັນທະເລໝອກອີກເນາະ ກໍຈະປ່ຽນແປງແບບນີ້ຢ່າງໄວເລີຍ. ດຽວເຮົາໄປຕໍ່ ໄປຕໍ່ດີກວ່າເນາະ. ໂອ້ ພໍມາໝາສອງ ພໍມາກໍມາ ມັນຕາມອີກໂຕໜຶ່ງນີ້ຫວ່າ ໝາ. ພໍມານີ້ມີສອງໂຕແລ້ວໝາ. ເມື່ອກີ້ໄດ້ຍິນສຽງຄົນນຳເດ້. ຕອນນີ້ຫຼັງຈາກເຫັນທະເລໝອກງາມໆແລ້ວເນາະ ປ້າດາບິນກໍມີກຳລັງໃຈໃນການເດີນທາງເລີຍໃນຕອນນີ້ນະ ຮູ້ສຶກແບບດີໃຈຫັ້ນນະ ເຖິງວ່າເສັ້ນທາງຈະເປັນແບບນີ້ເນາະ ແຕ່ກໍຮູ້ສຶກແບບໂອເຄແລ້ວຫັ້ນນະ. ຕອນນີ້ ເມື່ອກີ້ນີ້ຮູ້ສຶກໜອຍໄປໜ້ອຍໜຶ່ງເນາະ. ແຕ່ມາແຖວນີ້ກໍມີສັນຍານໂທລະສັບຢູ່ເດ້. ກຳລັງຂຶ້ນພູຕອນນີ້. ຕອນນີ້ປ້າດາບິນບໍ່ມີມືຈັບກ້ອງຖ່າຍເນາະ ກໍເລີຍເອົາຕິດໜ້າລົດ. ຄວາມຈິງທາງຂ້າງປ້າດາບິນຕອນນີ້ນະ ທາງຂວາມືໃນຕອນນີ້ນະ ຈະເຫັນທະເລໝອກທີ່ປ້າດາບິນຈອດລົດຖ່າຍເມື່ອກີ້ນີ້ ສວຍງາມເລີຍ. ໂອ້ຍ ຫົວຕຳ ສອກຕຳ. ມາຈອດເບິ່ງວິວອີກແລ້ວທຸກຄົນ ຈອດເບິ່ງວິວອີກແລ້ວ ຈອດຢູ່ບ່ອນນີ້ເລີຍນະ. ແລ້ວກໍອັນນີ້ເປັນໄຮ່ຫຼືເປັນຫຍັງເຂົາເຈົ້ານະ ເຮົາຂໍເຂົ້າໄປນະ ຂໍເຂົ້າໄປເດີ. ເບິ່ງວິວ. ຢາກກິນເຂົ້າແລ້ວເດ້ຕອນນີ້ ທ້ອງຮ້ອງຈອກໆ. ອໍ ດຽວເສັ້ນທາງກໍຈະໄປນີ້ເນາະ ເສັ້ນທາງໄປນີ້ ລຽບໄປຕາມນີ້ ເສັ້ນທາງກໍໜ້າຈະລຽບໄປຕາມນີ້ ກໍໜ້າຈະເຫັນເປັນທະເລໝອກລັກສະນະແບບນີ້ໄປເລື້ອຍໆແຫຼະທຸກຄົນ ກໍສວຍງາມອີ່ຫຼີ. ແບບນີ້ເລີຍ ງາມ ງາມ. ມີສຽງຄົນບໍ່? ທ້ອງຮ້ອງຈອກໆເລີຍຕອນນີ້. ໂອ້ຍ ກິນເຂົ້າ ສົງໄສຕ້ອງກິນເຂົ້າໜົມກ່ອນ. ຕອນນີ້ປ້າດາບິນເລາະຂຶ້ນມາໄຮ່ເຂົາເຈົ້າເນາະທຸກຄົນ ເຂົ້າໄຮ່ເຂົາເຈົ້າງາມໆ ເລາະຂຶ້ນມາວ່າຢາກມາເບິ່ງວິວ ແຕ່ວ່າຂຶ້ນມາແລ້ວ ເຫັນວິວທີ່ງາມຫັ້ນແຫຼະເນາະ ແຕ່ວ່າບໍ່ເທົ່າກັບເຮົາຢູ່ແຖວທາງລົດຫັ້ນເບິ່ງ. ເທິງນີ້ງາມອີ່ຫຼີ ເຂົ້າໄຮ່ງາມອີ່ຫຼີ. ລອງໄປເບິ່ງວິວດ້ານໜຶ່ງທາງພຸ້ນ. ນີ້ ເຂົ້າໄຮ່ເຂົາເຈົ້າເບິ່ງສູງ ເບິ່ງງາມໆ. ໂອ້ ກວ້າງເດ້ ຍ່າງໄປໜ້າຈະໄກນະ. ນີ້ ເຂົ້າມາເບິ່ງຖຽງໄຮ່ເຂົາເຈົ້ານະ. ມາຈອດເບິ່ງວິວອີກແລ້ວເນາະທຸກຄົນ. ອັນນີ້ຄືວິວທີ່ເຮົາເຫັນລົງໄປ ໜ້າຈະເຫັນລົງໄປທາງຕົວເມືອງບໍ ທາງເມືອງປາກແຊງບໍ? ກໍເປັນວິວແບບນີ້. ເສັ້ນທາງນະໄປພຸ້ນນີ້ ລຽບໄປຕາມພຸ້ນ. ເສັ້ນທາງເສັ້ນນີ້ຫັ້ນ ຫຼືວ່າບໍລິເວນແຖວໆນີ້ ເຂົາເອີ້ນວ່າສັນກາງເນາະທຸກຄົນ. ເປັນຫຍັງຈຶ່ງເອີ້ນວ່າສັນກາງ? ກໍຄືເບື້ອງຟາກພຸ້ນນັ້ນຈະເປັນສາຍນ້ຳເຊືອງ ແລ້ວກໍເບື້ອງຟາກນີ້ຫັ້ນຈະເປັນສາຍນ້ຳແຊງເນາະ. ກໍຈະເປັນສອງສາຍນ້ຳທີ່ຄູ່ຂະໜານກັນໄປ. ພໍຄູ່ຂະໜານກັນໄປ ບ່ອນນີ້ກໍເລີຍກາຍເປັນສັນເນາະ ເນື່ອງຈາກວ່າມີສອງສາຍນ້ຳຄູ່ຂະໜານກັນໄປ ແລ້ວກໍມີເປັນສັນກາງໄປເຄິ່ງກາງຊັ້ນນະ. ແຖວໆນີ້ກໍເລີຍເອີ້ນວ່າເປັນສັນກາງເນາະ. ກໍເມື່ອກີ້ນີ້ມີຄົນໜຶ່ງເນາະ ລາວຂັບລົດເຈົ້າເຂົ້າໄປທີ່ເມືອງປາກແຊງເນາະ ກໍເລີຍວ່າລົມກັບເພິ່ນ ກໍເລີຍວ່າຮູ້ເລື່ອງວ່າແຖວໆນີ້ເຂົາເອີ້ນວ່າສັນກາງ. ແລ້ວກໍໄປນີ້ຫັ້ນຈະເປັນບ້ານນາດຄຳເນາະ ເປັນບ້ານນາດຄຳ ມີບ້ານຫຼາຍບ້ານຢູ່ ກ່ອນທີ່ຈະອອກໄປຮອດເສັ້ນທາງໝາຍເລກ 14 ຫັ້ນນະເນາະ. ກໍລອງຕິດຕາມເບິ່ງນຳກັນເນາະທຸກຄົນ. ລາວບອກວ່າ ໄປນີ້ຈະມີເປັນວິວ ເປັນທະເລໝອກງາມ, ແຕ່ວ່າມື້ນີ້ຫັ້ນທ້ອງຟ້າມືດຄຶ້ມແໝ ທ້ອງຟ້າມືດຄຶ້ມ ກໍເລີຍວ່າທະເລໝອກຫັ້ນບໍ່ຄ່ອຍງາມ, ຂະໜາດວ່າບໍ່ຄ່ອຍງາມໄດ໋ນີ້ນະ. ປົກກະຕິຖ້າຕອນເຊົ້າ ຖ້າມີແດດ ຖ້າບໍ່ມືດແບບນີ້ນະ ຈະມີແດດສ່ອງໃສ່ໝອກນີ້ ໂອ້ ສຸດຍອດເລີຍລາວວ່າ. ນີ້ຄືສະພາບເສັ້ນທາງບາງບ່ອນເນາະ, ບາງບ່ອນກໍຈະເປັນລັກສະນະແບບນີ້ ບາງບ່ອນກໍດີເນາະ, ກໍໂອເຄເລີຍ ບໍ່ມີບັນຫາ ຄ່ອຍໄປ ເລກ 1 ເລກ 2 ເລກ 1 ເລກ 2 ເນາະ. ປ້າດາວິນດີໃຈທີ່ໄດ້ມາເສັ້ນທາງເສັ້ນນີ້ໃນຕອນນີ້ຫັ້ນນະ ເພາະວ່າວິວງາມຫຼາຍ ກໍຫາກພໍໄປໄດ້ເລື້ອຍໆນະ. ໂອ້ ຕອນນີ້ກຳລັງລົງພູ ລົງພູໄປນີ້ກໍໜ້າຈະເປັນບ້ານນະ. ອໍ ເປັນບ້ານທາງໜ້ານີ້ລະເດ້ ບ້ານນາດຄຳ ກໍເປັນບ້ານຊົນເຜົ່າກະມຸ ໜ້າຈະມີຊົນເຜົ່າລາວລຸ່ມຢູ່ສອງສາມຄອບຄົວ ຕາມທີ່ສອບຖາມມາ. ໜ້າຈະເປັນບ້ານໃຫຍ່ຢູ່ນະ. ໂອ້ ເສັ້ນທາງທີ່ເຮົາຈະໄປຢູ່ພຸ້ນ ພູເບື້ອງຟາກພຸ້ນ. ຄວາມຈິງຫັ້ນ ຖ້າຕັດເສັ້ນທາງຊື່ກໍໜ້າຈະບໍ່ໄກດອກ ແຕ່ວ່າເສັ້ນທາງຈະອ້ອມໄປອ້ອມມາແຖວພູນະ ກໍເລີຍເຮັດໃຫ້ໄລຍະທາງໜ້າຈະໄກ. ໄກບໍ່ໄກກໍ 59 ນະ 59 ກິໂລແມັດ 59 ຫຼັກ. ຮອດບ້ານແລ້ວ. ໂອ້ ບ້ານ ໄປເລາະບ້ານເຂົາເຈົ້າກ່ອນບໍ່ນີ້. ເຂົາມີດັງໄຟຝີງ. ໂອ້ ບັນຍາກາດບ້ານຄັກອີ່ຫຼີເດ້ ເດ້ ຕອນເຊົ້າ. ເຂົາເຈົ້າດັງໄຟຝີງແລ້ວນີ້. ບັນຍາກາດບ້ານສຸດຍອດເລີຍ. ຕອນນີ້ປ້າດາວິນຮູ້ຈັກກັບບ່າວໜຶ່ງເນາະ ເອົາຢູ່ບ້ານນີ້ແຫຼະ. ເມື່ອກີ້ນີ້ຂໍເບີນຳລາວ ຕໍ່ນຳລາວລະ. ໄວ້ເທື່ອໜ້າຊິມາທ່ຽວ. ຕອນນີ້ຍັງບໍ່ຮູ້ຈັກໃຜນະ. ໃນຕອນນີ້ປ້າດາວິນຕັດສິນໃຈວ່າຈະລົງລົດໄປຍ່າງເລາະເບິ່ງບ້ານແຫ່ງນີ້ເນາະ, ໄປເບິ່ງບັນຍາກາດຢູ່ທີ່ບ້ານແຫ່ງນີ້ເນາະ. ທຸກຄົນໄປຕິດຕາມກັນວິດີໂອຕໍ່ໄປເດີ ເພາະວ່າວິດີໂອນີ້ຍາວແລ້ວເນາະ. ດຽວເຮົາໄປຕິດຕາມກັນວິດີໂອຕໍ່ໄປ. ສຳລັບວິດີໂອນີ້ປ້າດາວິນຈະຈົບໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ, ໄປຕິດຕາມເບິ່ງບັນຍາກາດທີ່ບ້ານແຫ່ງນີ້ນຳກັນໃນວິດີໂອຕໍ່ໄປເດີ. ສະບາຍດີ.